ທາງນີ້ສະບາຍດີກ່ອນ. ສະບາຍດີ. ມື້ນີ້ໄປໃສມື້ນີ້? ມື້ນີ້ມາຂຸດຈິຫຼໍ່ເດີ. ຂຸດຈິຫຼໍ່ເນາະ. ທາງນີ້ເດ້? ສະບາຍດີແດ່. ສະບາຍດີ. ແຕ່ງໂຕມີລຽບຮ້ອຍໄປເລີຍເດ້ເພິ່ນວ່າ ໄປຫາຂຸດຈິຫຼໍ່ເນາະ. ໄດ້ຈັກໂຕເລີຍ? ໄດ້ປະມານ 10 ປາຍໂຕນີ້ແຫຼະ. ໂຕ ມາຄາວດຽວເລີຍນີ້. ມື້ນີ້ມາເບິ່ງຄົນຂຸດຈິຫຼໍ່ມື້ນີ້ ສອງຄົນ ມາຫາຂຸດກົ້ນຄັນນາຄາວນີ້. ເຈົ້າຂອງໄຮ່ນາເພິ່ນມາເຫັນແລ້ວເພິ່ນຊິຮ້າຍແລ້ວປານນີ້. ເອົາ ພາກັນສະບາຍດີແດ່. ເອົາ ທາງນີ້ສະບາຍດີກ່ອນ. ສະບາຍດີ. ມື້ນີ້ໄປໃສມື້ນີ້? ມື້ນີ້ມາຂຸດຈິຫຼໍ່ເດີ. ຂຸດຈິຫຼໍ່ເນາະ. ທາງນີ້ເດ້? ເອົາ ສະບາຍດີແດ່. ສະບາຍດີ. ແຕ່ງໂຕມີລຽບຮ້ອຍໄປເລີຍເດ້ເພິ່ນວ່າ ໄປຫາຂຸດຈິຫຼໍ່ເນາະ. ໄດ້ຈັກໂຕເລີຍ? ໄດ້ປະມານ 10 ປາຍໂຕນີ້ແຫຼະ. ໂຕ ມາຄາວດຽວເລີຍນີ້. ຫຼາຍໆໆ ເຕັມໆເລີຍນີ້. ມີແຕ່ຈິຫຼໍ່. ຕາຍແບບເປັນຄົນອັນນັ້ນນະ ອັນນີ້ມີໄດ້ຫຼາຍຢ່າງເດີ ຂຸດແຖວນີ້ ໄປນີ້ ຂຸດແຖວນີ້ ແຖວໂຄກນີ້. ບັນຍາກາດກະລົມແຮງເນາະ ແຕ່ວ່າກາງຄືນນີ້ຮ້ອນອົບເອົ້າເດ້ບ້ານເຮົາ. ມາເລາະຂຸດຈິຫຼໍ່. ຈິຫຼໍ່ກະເປັນແຕ່ແຖວຄັນນາ ຄວັດແຕ່ແຖວຄັນນາ. ເບິ່ງເຂົາຂຸດຈົນປີນໄປເບິດທີບນັ້ນ. ບາງຄົນເຂົາກໍຖົມ ຄົນກໍມີຖົມ ໄດ້ແຫຼະ. ໄດ້ຫັ້ນດິ ຄັນນານະ ໂຕຕຶງໆ ເອີ ຍ່າງໄປ ເອີ ແມ່ນບໍ່? ນີ້ເດ້ ນີ້ຢູ່ເທິງ ຄືວ່າມີຢູ່ອັນໜຶ່ງ. ນີ້ໆໆ ແມ່ນບໍ່ນີ້? ຂຸດຈິຫຼໍ່ ຂຸດແລ້ວກໍເປັນເອງເນາະ. ຂຸດແລ້ວກໍຖົມ ນີ້ຂຸດແລ້ວກໍເປັນ. ບໍ່ ເຂົາວ່າຂຸດຈິຫຼໍ່ຫັ້ນນະ ມັນເລິກໄດ໋. ເລິກບໍ່? ເອີ. ທັນແລ້ວຫະ ຮຽບຮ້ອຍ ຊະ ບໍ່ເຫັນຊະ ເດ້ ໂອ້ ມັນນັ້ນ ນີ້ ອ່ະ ເອົາກູໜ້ອຍໆ ຍັງບໍ່ໄດ້ເປັນປີກເນາະ. ມັນເລີ່ມຕຶງແລ້ວເດ້ ມັນເລີ່ມເປັນນ້ຳມັນແລ້ວ ຢຽບລົງເດີ. ນີ້ເລາະຕາມນີ້ເລີຍ ມາຫາເລາະຂຸດຈິຫຼໍ່ ມາຖືຄຸຫັ້ນນະ ແມ່ນມາເລາະດອກ. ລອງດູໂຕນີ້ ໂຕນັ້ນກໍແມ່ນບໍ່? ມັນຄືຕໍ່ໆ ເປັນເດີ. ບໍ່ ຕອນອັນນັ້ນຝົນຕົກແລ້ວນ້ຳຖ້ວມ ບໍ່ຄ່ອຍໄປຫາຈັບໄດ້. ເອີ ເຫັນຢູ່ອັນນັ້ນ ເພິ່ນຖ່າຍ ໂຕບໍ່ຖ່າຍ ຢູ່ແຖວໜ້າແປງບໍ່ຄື? ແຕ່ໜ້າເຂົາກໍໜີ. ເອີ ຫ້ວຍນີ້ນະ ມັນອອກແຖວເຮີໜ້າ ຫຼືວ່າເດີນເລີ ແຖວເດີນ ນັ້ນ ປານີ້ນະ. ຕາມປານີ້ ແລ້ວມັນຂຶ້ນແຖວກົກໄມ້. ເອີ ເອົ້າ ປິດດູຫະ ເອີ ນີ້ຮຽບຮ້ອຍ. ມ່ວນຂະໜາດຫາຈັບມັນນຳຕົວ. ເພາະວ່າ ຄົນເດ້ ຄົນກໍໄປຫາອັນນັ້ນຫຼາຍຄືກັນບໍ່? ຫຼາຍເລີຍເນາະ ຄົນໄປຫາຈັບເປັນ ອັນນີ້ ແຜນໝົດ ນີ້ວ່າຫູມັນກ້ອງໆເລີຍ. ປານນັ້ນລົງມາ ເອີ ຕາຍ ຕາຍ ປານນັ້ນຂຶ້ນມາ. ອາທິດເດີ ເປັນເຈົ້າຂອງ ເຂົາໄປຫາຂຸດຕາມຄັນນາ. ຂຸດບໍ່ເລີຍ ມີຂຸດຄັນນາ ເລາະແຖວເທິງພີ້ນະ. ລອຍໄປຂຸດເອົາເຊັດ. ໂອ້ ມັນ ກໍບໍ່ໄດ້ເລິກ ບໍ່ໄດ້ເລິກເດ້ ໄດ້ ໂຕໃຫຍ່ຢູ່ບໍ່? ໂອ້ຍ ມັນຄົບຫັ້ນນະ ແຕ່ມັນກຳລັງໃຫຍ່ຫັ້ນເດ້ ແຕ່ວ່າ ມັນກຳລັງຊິເປັນປີກ. ເຮີຈິລໍກໍນ້ອຍໆໜຶ່ງ ຄືຊິຕື່ນຢູ່ເດ້ ຄືສຽງປານນັ້ນ. ຮະ ຈິລໍກໍເປັນແຖວຄັນນາຫຼາຍ ເຂົາພາກັນໄປຂຸດ ເລາະຂຸດໜ້ອຍດຽວເອງ ໄດ້ປະມານ 10 ປາຍໂຕ ແມ່ນສາວແລ້ວແມ່ນຈັກປູ. ສຸເພິ່ນວ່າຢ່າປົ່ນຈິລໍ ກໍເລີຍໄປຫາເລາະຂຸດ ນີ້ ຮຽບຮ້ອຍອີກແລ້ວ ໂຕນ້ອຍ ໂຕນ້ອຍ ໂຕໃຫຍ່ ສ່ວນຫຼາຍກໍມີແຕ່ໂຕເປັນປີກຫັ້ນແຫຼະ. ນີ້ມາເບິ່ງໂຕນີ້ນຳກັນນີ້ ນີ້ລອຍມາຂຸດໂຕນີ້ ນີ້ກໍແມ່ນບໍ່? ແມ່ນ. ຕົກເດີ. ໂອ້ ຄຸຍຫຼາຍເລີຍທຸກຄົນ. ນີ້ຜັກແວ່ນ ຜັກຂະແຍງ ຢູ່ບ້ານປ້າມືດມີໄດ້ມີເດ້ຜັກຂະແຍງ. ນີ້ຢູ່ໃຕ້ບໍ່ໄດ້ມີຜັກຂະແຍງ. ອັນນີ້ຜັກຂະແຍງຫຼາຍໂພດຢູ່ນີ້ ຜັກຂະແຍງ ຜັກແວ່ນ. ມື້ນີ້ກໍຫາກໍກິນແກງໜໍ່ໄມ້ແລ້ວ ເຕັມ. ເຂົ້າກໍກຳລັງຂຽວງາມຢູ່ ເພິ່ນເສີປຸຍແລ້ວເດ້ນີ້. ໂອ້ຍ ຂຽວ ຂຽວງາມຄັກ. ວູ້ ຫ້າໂຕຕໍ່ພັນກໍກຳໄລແລ້ວນະ. ເຂົາໄດ້ກິນກຳໄລໄດ້ ເຫັນເຂົາໄປເນາະ. ຈິລໍມາແລ້ວ ຜູ້ນີ້ເດ້ເຮັດເພີເລີ ມາຕ້ອງ ມາຕ້ອງຕຳ ລີນ້ຳລາຍແຕກ. ແຊບເລີຍເນາະ ເຮົາກິນ ອີ່ຫຼີກໍຮີດໃສ່ກັບຂີ້ຈິລໍນີ້ແຫຼະເພິ່ນ. ໂອ້ຍ ກູນ້ຳລາຍແຕກໃສ່ຂີ້ຈິລໍເດ້. ຍັງໄດ້. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.